ວັດແສງ. What do you mean? ເຢ້ ເຢ້. ວັດຈັນ. ເຮົາຊິໄປລອດເສັ້ນກາງ. ວັດທີ່ດັງທີ່ສຸດໃນຫຼວງພະບາງ ຄືວັດປາງ. ນີ້ເຮົາຢູ່ວັດຂ້າງພະລາຊະວັງ ແຕ່ບໍ່ຮູ້ວ່າວັດຫຍັງ. ແມ່ນ. ອັນນີ້ຄືວັດທີໜຶ່ງ. ແມ່ນ. ແລ້ວກໍຄືເຮົາມາສົງພະເນາະ ເພິ່ນກໍຊິມີນ້ຳຫຍັງເກາະ ນ້ຳຫອມ ນ້ຳຫອມເປົ່າໃຫ້. ນີ້ໆໆ ແລ້ວກໍຄືມັນຈະເປັນການສົງພະທີ່ຈະບໍ່ທຳມະດາ ເພາະວ່າມັນຈະໄດ້ຂຶ້ນຂັ້ນໄດໄປ ເພື່ອໄປສົງທາງເທິງເນາະ ແລ້ວນ້ຳກໍຊິໄຫຼ ເປັນລະບົບໄຮໂດລິກ. ແມ່ນ. ເພື່ອຄວາມສະບາຍ. ແມ່ນ ເພື່ອຄວາມມີ experience ປະສົບການໃນການສົງພະແບບໃໝ່. ຕອນນີ້ເຮົາກຳລັງຊິໄປວັດທີສອງເນາະ ກຳລັງຖ້າຄົນຂັບລົດຢູ່ໂຮງແຮມມາຮັບເຮົາຢູ່. ສະບາຍດີອ້າຍ ຖ້າດົນບໍ່? ຊິບຫາຍ ເພາະວ່າທີ່ໃຫ້ບໍລິການ. ເອໂຢ ວັດແຊັບ ເຮົາກຳລັງຊິໄປຫຼິ້ນນ້ຳຢູ່ເສັ້ນກາງ. ມາແລ້ວ. ເສັ້ນກາງແມ່ນຫຍັງ? ເສັ້ນກາງກໍຄືເສັ້ນທີ່ອອກຂ່າວດູໆ ຕຳຫຼວດລວບ. ຄັນເຮົາຫາຍ ເຮົາກໍໄປເອົາເຮົາໄດ້ເດີ. ເສັ້ນທ້າທາຍ. ໂອເຄ ດຽວໄປເຈີກັນ. ທ້າທາຍ. ໄປຕໍແຫຼກັນຄ່ະ. ນີ້ເທົ່າໄຫຼ່ຄັບ? ເອໂຢ ເປັນຈັ່ງໃດມື້ວານ? ມື້ວານຫວາ ຮູ້ສຶກວ່າຍັງ ຄັ້ງແລກທີ່ຫຼິ້ນປີໃໝ່. ເອີ ອາດຈະເຄີຍຫຼິ້ນປີໃໝ່ຢູ່ຫຼວງພະບາງ. ແມ່ນຈ້າ ບໍ່ໄດ້ຫຼິ້ນແຕ່ປີ 2019 ເອີ ບໍ່ແມ່ນ 2020. 2020 ແຕ່ວ່າປີໃໝ່ຢູ່ຫຼວງພະບາງກໍ ສ່ວນໃຫຍ່ເຂົາເຈົ້າເຟຣນລີນະ ຂະໜາດເຮົາບໍ່ຮູ້ຈັກ ເຮົາໄປແບບບໍ່ຮູ້ຈັກໃຜ ເຮົາກໍໄປຫຼິ້ນນຳເຂົາເຈົ້າ. ເພາະວ່າທີ່ຂ້ອຍນັ່ງຢູ່ລົດເຂົາເຈົ້າ ຂ້ອຍບໍ່ຮູ້ວ່າຂ້ອຍນັ່ງລົດໃຜ ປະມານນັ່ງເປັນຊົ່ວໂມງ ບໍ່ຮູ້ຈັກໃຜເລີຍ. ລົດໂຄດຕິດເລີຍມື້ວານນີ້ນະ. ແມ່ນ ກໍຄືແບບມັນມ່ວນແຮງ. ແຂວງອື່ນອາດຈະບໍ່ໄດ້ຫຼິ້ນປີນີ້ ແຕ່ວ່າແຂວງນີ້ ທີ່ຈິງເພິ່ນກໍບໍ່ໃຫ້ຫຼິ້ນຫັ້ນແຫຼະ ແຕ່ວ່າຄົນຫຼວງພະບາງເຂົາເຈົ້າປັງຢູ່ແລ້ວ. ແມ່ນ ເຂົາບໍ່ຢ້ານ. ກໍດຽວມື້ນີ້ຊິພາໄປຫຼິ້ນບ່ອນໃໝ່ອີກ ແຕ່ກໍບໍ່ຮູ້ວ່າຊິໄດ້ຫຼິ້ນນ້ຳອີກບໍ່ມື້ນີ້ ເພາະວ່າໂຊມແລ້ວ. ຫຼິ້ນ ຫຼິ້ນ. ໂອເຄ ບໍ່ປຽກ. ດຽວໄປເຈີກັນຢູ່ສວນໝາກກ້ຽງກໍໄດ້. ຕອນນີ້ເຮົາກໍຮອດສວນໝາກກ້ຽງແລ້ວເນາະ. ມັນຊື່ຫຍັງ? ເຟຣຊຊີຫວາ? ເຟຣຊຊີ. ກໍເປັນບ່ອນທີ່ວ່າຄົນມາຖ່າຍຮູບເຊັກອິນຫຼາຍໆ. ດຽວຈະໄປເບິ່ງວ່າມັນຈະເປັນຈັ່ງໃດ. ຂໍສຳລັບແນະນຳແດ່ ສຳລັບໃຜທີ່ຈະມາ. ສຳລັບໃຜທີ່ຈະມາເນາະ ຕ້ອງ ແນະ ເອົາພັດລົມ. ເອົາ ບໍ່ ມັນເອົາຫຍັງມາບໍ່ໄດ້ດອກ ມັນຮ້ອນພຸ້ນນະ. ເຢັນ. ບໍ່ແມ່ນ ຕ້ອງມາຊ່ວງຕອນ 4 ໂມງ. ເອີ ຕ້ອງມາແຕ່ຊ່ວງແລງ ມັນຮ້ອນ ຫຼືວ່າຄັນທາງທີ່ດີກໍໃຜກຳລັງຊິກັບ ກໍຄ່ອຍມາແວ່ ມັນຮ້ອນ ອຸນຫະພູມປະມານເທົ່າໃດ 100 ອົງສາ. ແມ່ນເຂົາເຈົ້າຄືຈອດລົດກາງທາງ. ຮັລໂຫຼ ຕອນນີ້ເຮົາຢູ່ຕະຫຼາດມື້ເນາະ ກະບັນຍາກາດກະ ຄຶກຄື້ນ ງຽບເຫງົາ. ຄຶກຄື້ນແຕ່ງຽບເຫງົາ ຈຸດແຂງຄຶກຄື້ນ ຈຸດອ່ອນງຽບເຫງົາ. ແລ້ວເຂົາເຈົ້າຈະເກັບຮ້ານໝົດແລ້ວແຫຼະ ມັນກະ ຕອນນີ້ເປັນ 10 ໂມງ ຕອນນີ້ຈັກໂມງຫວາ? 10 ໂມງ 10 ໂມງແລ້ວ. ນີ້ລະ ແຕ່ເຮົາຍັງເລາະຢູ່ ຄົນກໍຂາຍເຄື່ອງຢູ່ ແຕ່ວ່າບໍ່ໄດ້ຂາຍ ຄົນຊື້ ຊື້ຢູ່ທາງນີ້ແຫຼະ. ຍ່າງຢ່າງດຽວ. ຊື້ແບບ ຊື້ດ້ວຍສາຍຕາ. ກໍຄືໃຊ້ສາຍຕາເບິ່ງ. ຈຸດແຂງມັກເບິ່ງເຄື່ອງ ຈຸດອ່ອນບໍ່ຊື້ຊ່ອຍ. ໂອເຄທຸກຄົນ ຕອນນີ້ເຮົາມາຢູ່ຮ້ານບາລານເບຍ. ມັນຈະມີຮ້ານໜຶ່ງຢູ່ວຽງເນາະ ແຕ່ວ່າອັນນີ້ເປັນສາຂາຫຼວງພະບາງ. ຕອນນີ້ເຮົາກໍ 10 ໂມງປາຍແລ້ວ ບໍ່ຮູ້ວ່າຮ້ານປິດບໍ່. ພາກັນຍ່າງໄປເບິ່ງ ແລ້ວເບິ່ງບັນຍາກາດ. ຕຶງ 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 ຈະ ຕຶງ ຕຶງ ຈະ ຕຶງ. ຕອນນີ້ເຮົາກໍຮອດຮ້ານແລ້ວເນາະ ບາລານ ກໍຫາກວ່າເປັນເຄືອດຽວກັບລາວເດີ. ເຮົາຊິມາກິນຊີ້ນດາດ. ເອີ ມັນກໍຕ້ອງຄົນຫຼາຍ. ຂົ້າໄປເລີຍວະນີ້. ໂດ ອໍ ໄປເລີຍ ເຮົານັ່ງເຄົາເຕີບໍ່ໄດ້ປະ? Yeah, this is Balance, bro. Hello everyone. So right now we are in check in at Balance ເບຍເນາະ. ຕອນນີ້ກໍຄືກຳລັງມາລອງເບຍເນາະ ກໍຄືຕອນນີ້ແມ່ນເປັນເບຍຂອງເບລຢ້ຽມເນາະ. ອັນນີ້ຈະເປັນແບບວ່າເຂົາຈະເອີ້ນວ່າຫຍັງວະ ຄືຈອກໂຄດໜ້າຮັກເລີຍ ແພັກເກດຈິ້ງກໍໂຄດໜ້າຮັກເລີຍ ນຸ້ມ ຫອມນຸ້ມ ຫອມນຸ້ມ ແຕ່ມັນມີຄວາມແບບວ່າແກັສໜ້ອຍໜຶ່ງ ແບບມັນຈະມີຄວາມແບບແກັສຫຼາຍ. ແຊບ. ສະຫວັດດີຄັບນ້ອງໆ ວັນນີ້ເຮົາ ກັບຈາກກິນຊີ້ນດາດ ກັບຈາກກິນຊີ້ນດາດເນາະ ເຮົາກຳລັງຊິເດີນ ອໍ ເຮົາໂຄດເທ່ເລີຍ ຕຳຫຼວດມາຈັບ. Happy birthday to ມັນເວົ້າໄດ້ແທ້ຫວາ? Happy birthday, happy birthday, happy birthday to ນ້ອງພໍ. ເຮໂຢ ທຸກຄົນ ທຣິບເຮົາກຳລັງຊິຈົບລົງແລ້ວ ຕອນນີ້ກຳລັງກັບບ້ານ. ເຮົາມາຈັກມື້ກໍ ສີ່ມື້ຫວາ? ສີ່ມື້. ກະໄວ້ເຈີກັນທຣິບໜ້າ ທຣິບນີ້ຫຼວງພະບາງ ບາຍບາຍ. ຖ່າຍກ່ອນ ສາວຂໍເບີແດ່ ສາວຂໍເບີແດ່ ບ່າວຂໍເບີແດ່ 089 ເບິດລະ. ໂອ້ ເບີຫ້ອງຫຼືເບີໂທລະສັບ?